ສະບາຍດີພີ່ນ້ອງ, ມື້ນີ້ມາພົບກັນອີກແລ້ວ. ມື້ນີ້ເບຍຈະພາມາກິນຕຳບັກຫຸ່ງ ໃສ່ກຸ້ງສົດ ແລ້ວກະປາໝຶກ, ມີຜັກສົດໆ, ມີບັກລະ ໝາກມະລະ ແລ້ວກະຜັກສະຫຼັດ ຊິໂກເລ່ນີ້ ກະຜັກກາດ ຜັກຊີ. ຂາດບໍ່ໄດ້ກໍຄືນ້ຳບັກຕູມ ຕົ້ມໃສ່ໃບໝາກຍໍ ຫອມແຊບ. ຂາດບໍ່ໄດ້ກໍຄືຫອມຈຽວ ເອົາລົງໄປເລີຍ ແຊບພີ່ນ້ອງ ໃສ່ຫອມຈຽວແຊບ. ມາລົງມືກິນກັນເລີຍເນາະ ມາແຊບໆນຳກັນເດີພີ່ນ້ອງເດີ. ກຸ້ງໂຕໃຫຍ່ໆ ມາ ມາ. ແຊບໆ ມີເຂົ້າປຸ້ນນຳພີ່ນ້ອງ ແຖມ. ເປັນຕາແຊບບໍ່ພີ່ນ້ອງ? ມາເດີ ມາເດີ. ຄຳໃຫຍ່ໆເລີຍ. ອັນນີ້ແມ່ນຜັກສະຫຼັດ ຊື່ມັນວ່າຊິໂກເລ່ ແຊບ. ຫ້າດິ້ວເລີຍພີ່ນ້ອງ ຂໍໂທດຂໍອະໄພເດີ. ມາ ມາ. ກຸ້ງໂຕໃຫຍ່ໆ. ກຸ້ງນຸ້ມໆ ຫວານໆ. ມາ ມາ. ຝົນກໍຕົກໝົດມື້ໝົດຄືນພີ່ນ້ອງເອີຍ ອອກໄປໃສກໍບໍ່ໄດ້ ມີແຕ່ກິນຢ່າງດຽວ. ຄຳໃຫຍ່ໆ ຕາສວດໆ ສະໃຈດີພີ່ນ້ອງ. ແຊບໆ. ປາໝຶກ ແຕ່ປາໝຶກນີ້ຂ້ອຍລວກແລ້ວ ຂ້ອຍບໍ່ກ້າກິນດິບ. ລວກແລ້ວໄປສະເດາະກັບນ້ຳເຢັນ ແລ້ວມັນຈະກອບນຸ້ມ. ແຊບພີ່ນ້ອງ ມາ ມາ ຫາດຽວເລີຍ. ສະໃຈ. ມາເດີ ມາເດີພີ່ນ້ອງ. ແຊບ ນຸ້ມ ຫອມນ້ຳປູ ໃສ່ນ້ຳປູນຳ ແຊບ. ຄັກໆ ພີ່ນ້ອງ ກຸ້ງນະນຸ້ມໆ ຫວານ. ປາໝຶກອັນນີ້ນະພີ່ນ້ອງ ຢ່າລວກດົນເດີ. ນ້ຳຟົດແລ້ວເອົາລົງ ແລ້ວເອົານ້ຳຟົດແລ້ວເອົາປາໝຶກລົງ ແລ້ວກໍຄົນໆ ແລ້ວກໍເອົາຂຶ້ນມາແຊ່ນ້ຳເຢັນເລີຍ ມັນຈະນຸ້ມ. ລວກດົນມັນຈະຫຍາບໄດ໋. ແຊບ. ອີ່ມແລ້ວພີ່ນ້ອງເອີຍ ແຊບ ເຜັດ ນົວ ສົ້ມ ທີ່ສຳຄັນ ຫວານກຸ້ງປາໝຶກ. ຖ້າຜູ້ໃດມັກກົດໄລກົດແຊໃຫ້ເດີ. ຂອບໃຈທຸກໆກຳລັງໃຈທີ່ຕິດຕາມຮັບຊົມເດີ. ເອົາໄວ້ເຈີກັນໃນຄລິບໜ້າເດີ. ໂອເຄ ວັນນີ້ເບຍຂໍລາໄປກ່ອນ. ໂອເຄ ບາຍບາຍ.